ແຕ່ກີ້ເອົາຫຍັງໄຖນາ? ຮະ? ເອົາຄວາຍໄຖ ໄຖໄມ້ ໝາກສົບໄຖແມ່ນບໍ່? ຕໍ່ມາມີໄຖເຫຼັກ ດຽວນີ້ເອົາຫຍັງໄຖ? ລົດ. ບໍ່ຢ້ານຜິດຜີບໍ່ຊັ້ນນະ? ແນ່ ເປັນຫຍັງບໍ່ຢ້ານຜິດຜີບໍ່ຊັ້ນ? ແນ່ ຄືປະຊັ້ນ? ຄືບໍ່ເອົາໂຮງກະບອງມາໃຊ້ຄືເກົ່າ? ອີ່ພໍ່ອີ່ແມ່ພາເຮັດ ໃຊ້ຫຍັງໄຟຟ້າ? ມັນລ້າສະໄໝແຫຼະແມ່ນບໍ່? ຫາຂີ້ຕົກຂີ້ຊີຊິມາເຮັດກໍບໍ່ມີ ນ້ຳມັນຢາງບັກເບິດແຫຼະ ກົກຢາງກໍໄດ້ ແລ້ວມັນກໍຮຸ່ງ ອູດຫູດັງ ຄວັນດຳຄວັນແດງ ຮຸ່ງກໍບໍ່ຮຸ່ງແຮງເນາະ ອັນນີ້ແຕບລະຮຸ່ງເບິດໂລດ ດອກດຽວເບິດເຮືອນ ແນ່ ບໍ່ຢ້ານຜິດຜີບໍ່ຊະ? ປະໂຮງກະບອງນະ ແນ່ ກໍມັນດີກວ່າ ກໍປະແລ້ວ ແນວມັນລ້າສະໄໝ. ບໍ່ໄດ້ວ່າຊິວ່າ ໂອ້ຍ ອັນນັ້ນກໍຮີດ ອັນນີ້ກໍຄອງ ກໍຊັ້ນກໍເອົາກະບອງມາໄຕ້ຄືເກົ່າຫັ້ນຕິຊັ້ນນະ. ເອົາຄວາຍມາໄຖນາຄືເກົ່າ ໄປຫາຂີ່ມ້າຂີ່ກວຽນລະ ບໍ່ຕ້ອງຂີ່ລົດ ຢ້ານຜິດຜີ. ນັ້ນ ເຫັນບໍ່ຫັ້ນເດ? ຄັນຊັ້ນກໍເອົາກະບອງມາໄຕ້ ໃນນັ້ນແຫຼະ ຈະແມ່ນຄົນມີປັນຍາ ອັນນີ້ກໍຍັງຊິໄປງົມຢູ່ກັບອັນເກົ່າ ມັນລ້າສະໄໝແຫຼະເນາະ ເນາະ. ເພິ່ນໄຕ້ທຽນ ໄຕ້ແສງສະຫວ່າງ ບໍ່ມີບໍ່ໄຕ້ກໍໄດ້.